ທຳມະຊາດເຂດພູດອຍ ເຂດບ້ານສົບລູເດີນີ້ເດີ. ຄຳໂອ້ຍເນີມ. ໂອ້ ເມື່ອຍບັ້ນແຊບເມື່ອຍ. ປີປົວປໍຕະ. ໂອ້ ປີປົວປໍຊອດ. 1 ປີຜ່ານໄປທີ່ບ່າວສີຫອມໄມ່ໄດ້ມາຖ່າຍທອດວິຖີຊີວິດ ມີທັນໄດ້ມາຣີວິວໝູ່ບ້ານບູຮານ ໝູ່ບ້ານທີ່ງາມຢູ່ແຖວນີ້. ປຸ ຢູ່ລຸ່ມກ່ຽວເຂົ້າແຂ່ງຝົນເດີທຸກຄົນ. ພາກັນໄປຊິເລີ ຝົນຕົກເຍະໆນີ້. ໄປຕັດໄມ້. ເຮັດເພີເລີ ເຮັດເຮືອນ ເຮັດເຮືອນເຮັດຊານ. ອໍ ເຮັດເຮືອນເຮັດຊານ. ໄປເບິດສາມນີ້. ອີເມກໍໄປເນາະ. ເຈົ້າກໍໄປ ໄປ ໄປແບະໄມ້ບໍ່? ໄປໂດນນະຫຼວງເນາະ. ໂດນເລຍເດີ. ອໍ ເອົາຢູ່ພູນີ້. ອໍ ເອົາ ຕັດໄມ້ມາເຮັດເຮືອນເນາະ. ເອົາ ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ຕອນນີ້ຂ້ອຍຢູ່ທີ່ບ້ານນານະ ກຳລັງຊິໄປບ້ານອັນນັ້ນ ບ້ານສົບລູທຸກຄົນເດ້. ຊິພາພໍ່ແມ່ພີ່ນ້ອງໄປຮັບຊົມວິຖີຊີວິດຢູ່ເຂດພູດອຍຂອງຈຸດສຸມເຈງຕູບນີ້ແຫຼະທຸກຄົນ. ໃນມື້ນີ້ຍັງບໍ່ທັນເດີນທາງກັບບ້ານນະ. ມື້ກ່ອນໆເຮົາໄປລະວິງລະເວີນ ໂອ້ຍ ເສັ້ນທາງມີແຕ່ຂຶ້ນພູກັບລົງພູ ແລ້ວກໍເຈີກັບຄວາມໜາວ ຝົນຕົກຝົນຝອຍ ມີຈັກແນວເວົ້າເລີຍທຸກຄົນ. ຄລິບວິດີໂອນີ້ກໍມາເລາະໆແລະໆແຖວບ້ານນານີ້ແຫຼະ ເພາະວ່າແຖວນີ້ທຳມະຊາດງາມໆເລີຍ. ລະດູການນີ້ພີ່ນ້ອງບ້ານນາເຮົານີ້ກັບບ້ານສົບລູກະຮູດເຂົ້າໄຮ່ແລ້ວ ແລ້ວກະມີແຕ່ຫາຕັດໄມ້ຕັດເຕາະຈາກປ່າຈາກດົງມາເຮັດສວນຜັກ. ຜູ້ບາງຄົນກະຕັດມາເຮັດເຮືອນນະ ເຮືອນແບບບ້ານເຮົາຫັ້ນລະ ເຮືອນໄມ້ໄຜ່. ເອົາ ໄປເບິ່ງທຳມະຊາດງາມນຳກັນທຸກຄົນ. ນີ້ ອັນນີ້ຄືພູມສະຖານບ້ານນາເດີທຸກຄົນ. ຊື້ໄປທາງອາຈານທອງສີ ນັ່ງລົດໂອໂປດຢູ່ນັ້ນແມ່ນອອກໄປເຊີຜາບັງ ແລ້ວກໍລ້ຽວຂວານີ້ຂຶ້ນໄປບ້ານລະວິງລະເວີນນະ. ອອກໄປຫາຜາບັງໂຄ້ງໆພຸ້ນແຫຼະ ເຮົາເມືອງເຊໂປນ. ແລະ ບ່ອນກະເຮືອນນ້ອຍໆນັ້ນຈະທາງເຮົາບ້ານນາເດ້. ພຸ້ນ ເຫັນບໍ່ ບ່ອນເຂົາເຈົ້າຍ່າງມານະ ຕາມແລວໄຟຟ້ານີ້ແຫຼະ. ບ້ານນາ 70 ປາຍຫຼັງຄາເຮືອນ ແລ້ວກໍເຮົາບາງໂມງຫຼັງກົນ ລ່ອງຕາມສາຍພູໜ່ວຍນີ້ ເຂົາເອີ້ນວ່າ ມີຮູ້ວ່າພູ ເປັນພູຫີນໜາມໜໍ່ດອກນະ. ພູນັ້ນກໍຕິດແປະກັບສາຍລຳນ້ຳເຊບາງເຮງທຸກຄົນເລີຍ. ຊາວບ້ານນີ້ກໍຖາງໄຮ່ນະ ປູກຢາງໂບງ ເປັນເນື້ອທີ່ທຳການຜະລິດເບິດແຖວນີ້. ທຳມະຊາດງາມນະ ຂ້ອຍມາເຫັນແລ້ວຂ້ອຍກໍຍັງງາມນະ. ມື້ນີ້ຝົນຝອຍ ຝົນອຸຍ ມາແຕ່ຫວຽດນາມ. ໂອ້ ແຖວນີ້ນີ້ ວິດຝົນລາວ ແລະ ຝົນຫວຽດຍັງມາເດີ. ສາຍໄຟຟ້ານີ້ກໍຈະຍາວຢຽດໄປຮອດພຸ້ນລະ ຊາຍແດນຫວຽດທຸກຄົນນະ ຮອດບ້ານເຈງຕູບ ບ້ານສຸດທ້າຍຂອງດິນລາວເຮົາ. ນີ້ເສັ້ນທາງນີ້ເຮົາຊິໄປບ້ານສົບລູ. ໃນເມື່ອກ່ອນ 2 ເດືອນເມື່ອກ່ອນ ຊາວບ້ານກໍຮູດເຂົ້າໄຮ່ຢູ່ນີ້ແຫຼະ ແຕ່ຕອນນີ້ເຂົາເຈົ້າກໍປູກມັນຕົ້ນເຊີນະ ປູກຢາງໂບງ ປູກໄມ້ວິກ ກາຍເປັນສວນອຸດສາຫະກຳໃນຕໍ່ໜ້າ. ທຳມະຊາດເຂດພູດອຍ ເຂດບ້ານສົບລູເດີນີ້ເດີ. ນີ້ບ້ານສົບລູກັບບ້ານນາມາເຄິງກັນຢູ່ນີ້ແຫຼະ ບ່ອນຂ້ອຍຢູ່ນີ້. ສາຍພູນີ້ກໍໂຄດງາມເລີຍມື້ນີ້. ມີນ້ຳເມາະໄຫຼຜ່ານໜ່ວຍພູແບບເບົາໆ ແດດກໍມີແດດ ຝົນຕົກກໍມີແຮງໄປເລີຍ ພໍດີຝົນຝອຍນະ. ສາຍພູແຫ່ງນີ້ເຕັມໄປດ້ວຍຄວາມງຽບສະຫງົບເລີຍ. ຜູ້ໃດມັກຄວາມສະຫງົບມາທ່ຽວຊົມໄດ້. ມັນຄ້າຍໆຄືກັນກັບສະຖານທີ່ທ່ອງທ່ຽວເມືອງວັງເວງ ແຖວພາກເໜືອຂອງປະເທດລາວເຮົາ ຄືກັນເລີຍທຸກຄົນເອີຍ. ສາຍພູນີ້ສະຫຼັບຊັບຊ້ອນ ເຕັມໄປດ້ວຍພູຫີນປູນ ພູຫີນໜາມໜໍ່ ສຸດສາຍຕາເລີຍ. ໂອ້ ຮອດພຸ້ນແມ່ນຜາບັງລະ ສຸດສາຍຕາ. ແຖວບ້ານວັງໂມງ ບ້ານສະປອງ ບ້ານຜາບັງ ຫຼື ບ້ານກະດໍພຸ້ນແຫຼະ ຮອດພຸ້ນນະ. ແລ້ວອັນນີ້ເສັ້ນທາງຕົວນີ້ນີ້ຈະເປັນເຂດແດນລະຫວ່າງບ້ານນາ ບ້ານນາຢູ່ເບື້ອງນີ້ ແລະ ເບື້ອງຊ້າຍມືຈະເປັນບ້ານສົບລູ. ເນື້ອທີ່ຄຸ້ມຄອງເຂົາແບ່ງກັນຢູ່ນີ້. ໃນເມື່ອກ່ອນລະແຜນຂອງຂັ້ນເທິງຂອງຊຸມເຮົາລະກໍຄືພັກລັດເຮົາກະມີຊົນລະປະທານຢູ່ຫ້ວຍລູ ຕັນເປັນເມືອງຜາຍ ປ່ອຍນ້ຳມາເຊີເຂດນີ້ນະ ສານເຊບາງເຮງນີ້ ເປົ້າໝາຍຊິເຮັດນາໃນອະນາຄົດ. ແຕ່ຕອນນີ້ນີ້ ມີທັນໄດ້ລົງມືດຸດບຸກເບີກລຽບຮ້ອຍແລ້ວ ມີທັນໄດ້ລົງມືເຮັດນາ ກໍເລີຍປູກ ຊາວບ້ານກໍປູກມັນຕົ້ນໄວ້ນີ້ ຂຽວທຸ່ມນີ້ແມ່ນປ່າມັນຕົ້ນທັງໝົດເດ້ນີ້. ປັນໂຊນມັນລະນີ້. ອີກເດີນນາ ຫຼື ເດີນຮືນີ້ ເຂົາເຈົ້າກະຫຼົກໄດ໋ນີ້ ຫຼົກຂາຍ ກະເປັນເງິນເປັນຄຳລະ. ອັນນີ້ຄືພື້ນຖານເສດຖະກິດຂອງເຂົາເຈົ້າລະ. ແລ້ວປີຕໍ່ໄປເຂົາເຈົ້າຊິເຮັດນານີ້ ຕໍ່ໄປນີ້ກໍຈະກາຍເປັນທົ່ງນາທີ່ງາມທີ່ສຸດເລີຍຂອງຈຽງຕູບ ໂດຍລ່ອງຕາມແມ່ນ້ຳເຊບັງເຫງ ແລະ ແມ່ນ້ຳເຊບັງເຫງຈະຕິດກັບພູໜ່ວຍນີ້ລະ ພູໃຫຍ່ໆນີ້ລະ. ໂອ້ ມັນຄືຄວາມງາມຂອງເມືອງລາວເຮົາ. ວິຖີຊີວິດແບບເດີມໆ ຊາວບ້ານແຖວນີ້ເຮັດ ເຮັດໄຮ່ເຮັດນາ ແລ້ວກໍປູກມັນຕົ້ນ. ເຮົາໄປຕິດຕາມຮັບຊົມວິຖີຊີວິດ ເຮົາໄປທ່ຽວຊົມໝູ່ບ້ານສົບລູນຳກັນທຸກຄົນ. ບາດນີ້ ນີ້ໄດ໋ ບ້ານສົບລູ ເຮົາຫຼຽວໄປແຕ່ພີ້ກໍເຫັນນະ. ມີຄືມີໄກໄປເລີຍນີ້ ຄືລະ ບ້ານສົບລູ. ເຫິງແລ້ວ ຂ້ອຍບໍ່ໄດ້ມາເປັນປີແລ້ວທຸກຄົນນະ. ຕອນນີ້ຊຸມເຮົາໄດ້ເດີນທາງມາຮອດບ້ານສົບລູທຸກຄົນ. ພາສາທາງການກໍເອີ້ນວ່າສົບສະລູນະ. ເປັນບ້ານທີ່ຕັ້ງເລາະລຽບຕາມແຄມເຊບັງເຫງເດ້. ອັນນີ້ຄືຫໍພັກ ຫໍພັກຄູ່ນີ້ເນາະ. ໄປທາງເລີດແລ້ວ ຄຳຕັນ ຄຳຕັນນອນຢູ່ນີ້ເນາະ. ແມ່ນ ນອນນີ້ແຫຼະ. ອໍ ຕອນນີ້ມີຢູ່ແລ້ວບັດນີ້. ອໍ ວັນເສົາອາທິດລະເມືອບ້ານ. ອໍ ເມືອບ້ານເນາະ ວັນເສົາອາທິດລະເມືອ ລະພັກ. ອັນນີ້ຄືເຮືອນພັກຂອງນາຍຄູເຮົາ ນາຍຄູທີ່ມາສອນຢູ່ນີ້ລະ ມາຢູ່ບ້ານສົບລູນີ້. ປົວແປງເອົາໃໝ່ແລ້ວເຮືອນເນາະ ປີກາຍສຸກສົນ. ລາວເອົາຜົວໃໝ່ແລ້ວບໍ່ແມ່ຮ້າງ? ເອົາແລ້ວເດ້. ເອົາລະ. ໄດ້ຜົວແລ້ວເນາະ ຂາຍອອກແລ້ວເນາະ. ໄປລູເຊເລຍ ເອົາຜົວຢູ່ບ້ານລູເຊເລຍ. ໂອ້ ຜົວຢູ່ບ້ານລູເຊເລຍ. ມີດອກໄຟມາໃຊ້ອີກ. ໂອ້ ດອກໄຟນີ້ຄັກເດ້ນີ້ ເຂົາເອົາມາປະດັບຊື່ໆ ແຕ່ວ່າມັນໄຕ່ມີຮຸ່ງເນາະນີ້ ດອກຫາງມັນ ເຂົາເອົາມາປະດັບໜ້າບ້ານເຂົາຊື່ໆ ເຂົາເອົາມາປະດັບຊື່ໆ ເຂົາບໍ່ໄດ້ໄຕ້. ອັນນີ້ ເມືອເຮືອນຜົວແລ້ວ ຢູ່ບ້ານລູເຊເລຍ ແລ້ວມື້ນີ້ນີ້ຜົວກັບຄອບຄົວເພິ່ນມາຢາມພໍ່ເຖົ້າແມ່ເຖົ້າ ມາຢາມພໍ່ຢາມແມ່ລະ. ເຂົາເອີ້ນວ່າເຂີຍມາຫຼິ້ນເຮືອນຫຼິ້ນຊານ. ຝົນຕົກບໍ່ຢູ່ພຸ້ນ? ຢູ່ລູເຊເລຍຝົນຕົກບໍ່? ອໍ ຝົນຕົກເອີຍ. ໂອ້ ຕົກເນາະ. ທາງຢູ່ລູເຊເລຍກໍໄປກໍບໍ່ໄດ້ເອີຍ. ອໍ ທາງຂາດ. ໂອ້ ຝົນຕົກທາງຂາດເນາະ. ທາງລູເຊເລຍເອີຍ. ນີ້ ອັນນີ້ຊິເຮັດຮົ້ວອ້ອມເຮືອນເຂົາເຈົ້າ. ໂອ້ ຖາມຊື່ໆ. ໂອ້ ອໍ ໂທ້ ນີ້ ອັນນີ້ຄືເຮືອນບູຮານດັ້ງເດີມ. ເຂົາເຈົ້າເອົາໃບຕອງຄໍເດ້ມາມຸງນະ ຍັງມຸງໃບຕອງຄໍ. ອັນນີ້ແຜນການເພິ່ນຊິເຮັດອັນສວນຜັກ. ໂອ້ ນ້ອງໆເພິ່ນເຫັນບໍ່? ເຮັດຢູ່ເຮັດກິນເຮັດເຮືອນນະ. ນີ້ ອັນນີ້ຈະເປັນເຮືອນນະ ນີ້ເຮືອນເຈົ້າໜຶ່ງ ນີ້ເຮືອນໜຶ່ງເດ້ ເກມເສົາ. ນີ້ເຮືອນບູຮານນີ້ ມີຄົນຢູ່ບໍ່ເຮືອນນີ້? ນີ້ ເຮືອນຫຼັງນ້ອຍໆ ກະທ່ອມນ້ອຍໆ ທ່າມກາງທຳມະຊາດທີ່ງົດງາມ. ອີກຫຼັງຄາໜຶ່ງແບບດຽວກັບເຮືອນຢູ່ບ້ານລະວິງລະເວີນທີ່ພວກເຮົາໄປໃນມື້ກ່ອນ. ນີ້ ອັນນີ້ກະມາເຫັນແລ້ວກະຣີວິວໃຫ້ເບິ່ງທຸກຄົນເລີຍ. ອັນນີ້ຄືບາງຄອບຄົວກໍມີເຮືອນທີ່ຖາວອນ ມີທ່າແຮງທີ່ສົມບູນແລ້ວ ແຕ່ຍັງຫຼາຍຄອບຄົວກໍທີ່ຍັງຂາດເຂີນບ່ອນພັກພາອາໄສຢູ່ເດ້. ເຂົາເຈົ້າກໍດັງຟືນດັງໄຟຢູ່ນີ້ ແຕ່ກາງເວັນເຂົາໄປຊອກຢູ່ຫາກິນ ເຮົາປ່າເຮົາດົງ ຊອກຫາເຄື່ອງປ່າຂອງດົງມາຂາຍ. ບາງຄົນກໍຫາເຄື່ອງປ່າຂອງດົງມາເປັນອາຫານ. ນີ້ເດ້ ແປນເກິ່ງເປິງນີ້ ເປັນເພງເຮືອນຄົວ ບ່ອນແຕ່ງຢູ່ຄົວກິນທຸກຄົນເລີຍ. ໃນມື້ກ່ອນເຂົາເຈົ້າກໍນອນນີ້ແຫຼະ ແຕ່ຕອນນີ້ເຂົາເຈົ້ານອນຢູ່ພີ້ ນີ້ເຮືອນນອນເຂົາເຈົ້າຢູ່ພີ້ເດີ. ນີ້ ເອົາ ເປັນເຮືອນທຳມະດາເຮົານີ້ແຫຼະ. ນີ້ ຜູ້ໃດ ໂຕນັ້ນຈະເປັນເສົາທໍ່ແປັບນ້ຳມັນ. ເຫັນບໍ່ ເຂົາຮຽນເຮັດເຮືອນນະ ຮຽນເຮັດເຮືອນ ຮຽນເຮັດຕູບເດີ. ໃຫຍ່ມາເຮັດເອງໄປເລີຍ ເອົານ້ອງນະເນາະ ບັນແຊມ. ເອົານ້ອງ ພໍ່ແມ່ນີ້ໄປຫາຢູ່ຫາກິນ ລະປະໃຫ້ລູກນີ້ຢູ່ເຮືອນຕາມລຳພັງ ໂດຍອາໄສຜູ້ເອື້ອຍຫັ້ນເປັນຜູ້ເອົານ້ອງ ເປັນຜູ້ເບິ່ງຜູ້ແຍງ ຜູ້ປ້ອນເຂົ້າ. ນີ້ ເຮັດເຮືອນ ເຮັດດັງໄຟ ຄວັນໂຕດໆຢູ່. ຄຳໂອ້ຍນຳເກ ແມ່ນບໍ່? ຄຳໂອ້ຍນຳ. ໂອ້ ເມື່ອຍບັນແຊມເມື່ອຍ. ປີປົວປໍຕະ. ໂອ້ ປີປົວປໍຊອດ. ຕຶງໃນເດີງແຊມ ເອີ້ນຕຶງໃນ. ຝົນ ເມຍລະເອີ້ນໃນເນາະ. ຝົນຕົກພາກັນຢູ່ໃນນີ້ນະ. ນີ້ ເອົາຜ້າຢາງ ເອົາມຸ້ງ ເອົາຜະເລີມອ້ອມ ເຮັດເຮືອນນ້ອຍໆ. ອັນນີ້ຄືຈິນຕະນາການຂອງເດັກນ້ອຍລາວເຮົາ ເດັກນ້ອຍຊົນເຜົ່າບຣູເຮົາ. ນີ້ຢູ່ແບບນີ້ເດ້ ພານ້ອງຫຼິ້ນຢູ່ນີ້ ແຕ່ວ່າເຮືອນເຂົາເຈົ້າກໍມີແລ້ວ ຝົນຕົກແຮງເພິ່ນກໍຂຶ້ນໂພ້ນນະ. ອ້າວ ນີ້ເຮືອນຫຼັງນີ້ນີ້ ເສົາມື້ນີ້ມີແຕ່ເຫຼັກທັງນັ້ນເລີຍ. ເຫັນບໍ່? ທໍ່ແປັບ ໃນເມື່ອກ່ອນ ໃນສະໄໝສົງຄາມ ເຂົາເຈົ້າເອົາທໍ່ນີ້ແຫຼະ ຄືບ່າວສີຫອມເວົ້າຢູ່ໃນວິດີໂອຫຼາຍວິດີໂອແລ້ວ ທີ່ເອົາທໍ່ແປັບນີ້ມາເຮັດເສົາເຮືອນ ເຮັດຄາງເຮືອນ ເຮັດຊານ ຜູ້ບາງຄົນກໍໄດ້ ຜູ້ບາງຄົນກໍຕໍ່ເອົານ້ຳເຮົາໄຮ່ເຮົານາ. ໃນເມື່ອກ່ອນລະ ໃນຍຸກສົງຄາມນະ ເພິ່ນເອົາທໍ່ນີ້ແຫຼະຝັງດິນ ແລ້ວກໍຂົນສົ່ງນ້ຳມັນໄປ ເພາະວ່າຖ້າຂົນສົ່ງໄປໂດຍລົດ ໂດຍຍານພາຫະນະນີ້ຈະຖືກເຄື່ອງບິນຂອງສັດຕູໂຈມຕີນະ ກໍເລີຍຝັງໄປຕາມໜ້າດິນນີ້ແຫຼະ. ສິ້ນສຸດສົງຄາມແລ້ວ ເຂົາເຈົ້າກໍເອົາເສົາເຮືອນ ເອົາທໍ່ແປັບນີ້ໄປເຮັດເສົາເຮືອນ ປະຍຸກໃຊ້ທຸກຄົນນະ ເກີດຜົນປະໂຫຍດມາຮອດຍຸກປັດຈຸບັນເລີຍ. ເຮືອນດັ້ງເດີມ. ອັນນີ້ຄືບ້ານສົບສະຫຼູ ເຮົາມາຕອນມື້ນີ້ເປັນຕອນສວາຍໆທຸກຄົນ ເພາະວ່າຕອນເຊົ້າໆຝົນຕົກ ບ່າວສີຫອມກັບອາຈານທອງສີກໍເລີຍໄມ່ໄດ້ພາທຸກຄົນມາຖ່າຍທອດວິຖີຊີວິດແຕ່ເຊົ້ານະ. ເຮົາມາແຕ່ເຊົ້ານະ ເຫັນລະ ເຂົາເຈົ້າໄປໄຮ່ໄປສວນ ພາຍກະຍັງອອງກະຕ່າໄປ ຕາມວິຖີຊີວິດພື້ນບ້ານນະ. ແຕ່ລະມື້ ແຕ່ລະມື້ເຂົາເຈົ້າຈະໄປແບບນີ້ແຫຼະທຸກຄົນ. ຜູ້ບາງຄົນກໍຜູ້ເຖົ້າກໍຕ້ອງໄດ້ຢູ່ເຮືອນ. ບ້ານນີ້ທຳມະຊາດງາມ ພູມສັນຖານທີ່ງາມ ງົດງາມທຸກຄົນ. ອັນນີ້ຈະເສັ້ນທາງປູຂີ້ຫີນຈະລົງໄປສູ່ໂຮງຮຽນປະຖົມ. ລົງໄປນີ້ມີໂຮງຮຽນປະຖົມໄດ໋ ລົງໄປ ປະຖົມສົມບູນ ບ້ານສົບສະຫຼູ. ອັນນີ້ຜົນປະໂຫຍດຂອງໄມ້ຢາງໂບງເດ້ນີ້. ຫຼັງຈາກຂາຍເປິມັນແລ້ວນີ້ ໂຕນີ້ນີ້ເອົາໄວ້ເຮັດຟືນ ເອົາໄວ້ເຮັດຫຼັກໂຮ ເອົາໄວ້ເຮັດເສົາຕູບ ເຮັດຫຼາຍສິ່ງຫຼາຍຢ່າງໄດ້. ໂອ້ ໂງ່ເຂົາເຈົ້າກະມີທັນໄດ້ປ່ອຍ. ຢູ່ບ້ານນີ້ມີເງື່ອນໄຂແລ້ວ ປີນີ້ມີສັນຍານອິນເຕີເນັດຮຽບຮ້ອຍເດີ ຫຼັກມັນ ເຄືອຂ່າຍຫຼັກ 5 ເຂົາເອີ້ນວ່າລາວໂທລະຄົມ. ອັນເດ ໂງ່ ອະນາໄມຕະຫຼອດເລີຍເນາະ. ບ້ານສວນ ຝົນຕົກພັກຜ່ອນເນາະ ຢູ່ເຮືອນ. ເບິ່ງດູຫັ້ນນະ ໃບໄມ້ເບີໃບໜຶ່ງກໍມີເຮືອຍັງເລີຍ ປັດໄປໝົດເລີຍນີ້. ຂີ້ໝູ ຂີ້ເປັດ ຂີ້ໄກ່ ປັດໝົດເນາະ. ແປະແຍະ ຢູ່ເຮືອນເອົາລູກເອົາເຕົ້າອະນາໄມ. ນີ້ ສັງເກດເອົາໜ້າບ້ານເຂົາເຈົ້າ ຂຸດມາໃຫ້ມັນຫາບເພງ ເບິດຫັ້ນລະອະນາໄມ. ປາດໂທ້ ລາວມັກຄວາມສະອາດຂະໜາດເລີຍ ພໍ່ເຖົ້ານີ້. ໂອ້ ພຸ້ນລະ ເຮືອນລາວກໍສອງສາມຫຼັງ ເຮືອນລຸແດ່ ເຮືອນໂຕເອງແດ່ ພາກັນຢູ່ນີ້. ເຮືອນລູກໃພ້ກັບລູກຊາຍກໍຢູ່ນີ້. ຫຼາຍຫຼັງໄດ໋ພີ່ນ້ອງເຜົ່າບຣູເຮົາ ຫຼັງຈາກແຕ່ງງານແລ້ວແຍກຄອບຄົວເລີຍ. ໂຕນີ້ເຮືອນຄົວ ລູກໃພ້ນີ້ ລູກໃພ້ກັບລູກຊາຍຢູ່ຫຼັງນັ້ນ. ບໍ່ ນີ້ແຫຼະລູກໃພ້ນີ້ ນີ້ເຮືອນຄົວ. ອໍ ຫຼັງນີ້ເປັນເຮືອນຄົວ. ຫຼັງນີ້ເປັນເຮືອນຄົວເດີ ນີ້ເປັນເຮືອນບູຮານ ເຮືອນເກົ່າແກ່. ໂອ້ ໃນເມື່ອກ່ອນສວນຢາງໂບງເຕັມສັບລາບນີ້ແຫຼະ ເຫັນແຕ່ຕໍມາຊ່ວງນີ້. ລູກຊາຍກັບລູກໃພ້ຢູ່ຫຼັງນັ້ນພຸ້ນ. ພໍ່ປູ່ກັບແມ່ຍ່າລະຢູ່ຫຼັງນີ້ ນີ້. ເອົາ ທາງທິດຕາເວັນຕົກ ທາງທິດໃຕ້ນີ້ຈະເປັນທົ່ງນາເຂົາເຈົ້າໄດ໋. ຢູ່ນີ້ເປັນທົ່ງນາ ນາປີນາແຊງເລີຍເຂົາເຈົ້າເຮັດນີ້. ຄັນໄດໄວ້ ມື້ເລີຍຈະເຮັດຢູ່ເຮັດກິນ ຈັ່ງເປີດຂຶ້ນໄປ ແລ້ວກໍເອົາເຂົ້າໄວ້ຢູ່ເທິງນີ້ເລີຍ. ເອົາ ທ່ຽວຊົມເບິ່ງພື້ນຖານ ບ້ານສົບຫຼູມີຫ້ອງນ້ຳໃຊ້ເລີຍເດີ ແຕ່ລະຄົວເຮືອນ. ສາມສີ່ເອື້ອຍນ້ອງຈຸ້ມໜຶ່ງ ເຂົາເຈົ້າຈະມີຫ້ອງນ້ຳຫ້ອງໜຶ່ງ ໂດຍໃຊ້ນຳກັນ ເອາະເຮືອເທແຮ່ເຮັດນຳກັນທຸກຄົນເລີຍ. ອັນນີ້ຈະເປັນຫ້ອງນ້ຳ ເຂົາເອີ້ນວ່າສ້ວມຖ່າຍ ນີ້ເດ້. ເອົາ ມີຫ້ອງນ້ຳແລ້ວເດີ ນີ້ ບາງບ້ານກໍມີໄດ໋ ບ້ານນີ້ມີແລ້ວນີ້ ສ່ຳນີ້ກໍໂອເຄແລ້ວທຸກຄົນ ພໍຫຼຸດພົ້ນ ຫຼຸດຜ່ອນຈາກການຖ່າຍສະຊາຍນະ ເພາະວ່າເຮົາປ່າເຮົາດົງມັນກໍນຳເຊື້ອພະຍາດມາສູ່ການຢູ່ການກິນຂອງພີ່ນ້ອງເຮົາຄືເກົ່າຫັ້ນລະ ແຕ່ວ່າຖ່າຍຊີວິດແລ້ວກໍລົງພື້ນດິນ ແລ້ວກໍປອດໄພໄປນຳທຸກຄົນນະ. ເອົາ ຢູ່ນີ້ຈະເປັນທົ່ງນາຕິດແປະກັບໜ້າຜາກັບເຊບັງເຫງ ລ່ອງໄປພຸ້ນແຫຼະທຸກຄົນ ຍາວຢຽດໄປພຸ້ນ. ບ້ານສົບຫຼູນີ້ເປັນບ້ານທີ່ມີເນື້ອທີ່ທຳການຜະລິດຫຼາຍກວ່າໝູ່ນະ ເພາະວ່າຊານເຊບັງເຫງນີ້ມັນເປັນເນື້ອທີ່ທີ່ກວ້າງ. ໂອ້ ໂຕນັ້ນຈະເປັນເລົ້າເຂົ້າເຂົາເຈົ້ານະ ສະອອນເຮືອນເພິ່ນ ເຮືອນແປ້ນຕິດດິນ ເປັນເຮືອນຫຼັງດຽວໃນໝູ່ບ້ານທີ່ມີຄວາມສະອາດເລີຍເດ້. ມີສອງສາມຫຼັງແຫຼະທີ່ມີເຮືອນແປ້ນທີ່ປັດອະນາໄມຕະຫຼອດແບບນີ້. ແລ້ວ ແລ້ວຮູດເຂົ້າ ແລ້ວ ແລ້ວ ເອົາ ຄົນກິນເຂົ້າໄປຄູ ລຽບຮ້ອຍ ກິນແລ້ວ ນີ້ກິນຢູ່ເຮືອນອາຈານເພິ່ນນີ້ແລ້ວ. ໄດ້ຈັກເປົາປີນີ້? ເອີ ເຂົ້າໄຮ່ ໂດຍ ເຂົ້າໄຮ່ບໍ່? ເອີ ເອີ ປະມານ 20 ເປົາແລ້ວ ປະມານຊ່ຳນັ້ນແລ້ວ. ຢູ່ພູ ບໍ່ ຢູ່ ງາມດອກ ແລບໝົດ. ຕ້ານປາເຫາະ ເຫາະຂີ້ເສຍ. ເອີ ເຫາະລະໄມ້ ເຫາະລະໄມ້. ໂອ້ ບ່ອນຊຸມເຮົາໄປຫາປາພຸ້ນ. ແມ່ນ. ຍັງບໍ່ປາແຖວນັ້ນ? ຍັງ. ພໍໄດ້ກິນເນາະ? ພໍໄດ້ກິນ. ອໍ ນີ້ ຫ້ວຍລະໄມ້ນີ້ ຫ້ວຍລະໄມ້ເນາະ. ເອີ ຫ້ວຍລະໄມ້ ຫ້ວຍລູເດ້ ມີບໍ່ປາ? ຄືມີ ມັນຍັງນ້ຳຫຼາຍ ນ້ຳຍັງຫຼາຍເນາະ ຫ້ວຍລູຍັງເອົາຍາກເນາະ. ເອົາ ຫ້ວຍລະໄມ້ນີ້ເປັນຫ້ວຍທີ່ຊຸມເຮົາເຄີຍໄປຫາປາ. ເອີ ໄປຫາເຂດຕະໂອດ ໂອ້ຍ ຫຼາຍ. ເອີ ເດືອນໜ້ານີ້ກໍອອກແລ້ວເຂດຕະໂອດນະ. ເອີ ກໍໃສ່ຕູ້ນະ ຈ້າເອີຍ ກູເຣ ຈ້າເລີະ. ເອີ ເລີະ ເອົາຍາມກຳລັງນີ້. ເອີ ເອີ ດຽວເດືອນໜ້າ ໂດຍ ໂດຍ ດຽວເດືອນໜ້າເຮົາຊິໄປນອນກິນເຂດຕະໂອດຢູ່ເຫາະລະໄມ້ ຫ້ວຍລະໄມ້ ຍອດຫ້ວຍລະໄມ້ ບ່ອນທີ່ພໍ່ເຖົ້າເພິ່ນຖາງໄຮ່ພຸ້ນນະ. ນີ້ເບິ່ງກ່ອນລົດເຂົາເຈົ້ານີ້ ຍານພາຫະນະເຂົາເຈົ້ານີ້ສ່ວນຫຼາຍເປັນລົດນຳເຮົາມາແຕ່ຫວຽດນາມໄດ໋ນີ້. ປ້າຍຫວຽດທັງນັ້ນເລີຍ 74 ລະຫັດແຂວງກວາງຕິ 74 75 ລະຫັດແຂວງກວາງບິງ ໄດ໋. ນີ້ໂຊນຜັກນີ້ ໂອ້ ເຂົາເຈົ້າເບິ່ງຈານດາວທຽມເນາະ ມີໄຟຟ້າຕິ. ເອີ ເຂົາເຈົ້າເອົາໄຟເຮົາໄດ້ເບິ່ງຈານດາວທຽມ ເບິ່ງໜັງໄທໜັງລາວ. ຝົນຕົກນີ້ນອນ ຜູ້ບາງຄົນກໍນອນຫົ່ມຜ້າຢູ່. ພັກຜ່ອນໄປກັບຊ່ວງໜ້າຝົນ ຝົນອຸຍຝົນຝອຍ. ເອົາ ມື້ນີ້ອາຈານທອງສີເພິ່ນພາບ່າວສີຫອມ ພາ ຜອ ໄປທ່ຽວຊົມເບິ່ງໝູ່ບ້ານຢູ່ຊົນນະບົດແຖວນີ້ລະ ບ້ານສົບລູນີ້. ມີຄົນຢູ່ບໍ່ເຮີ້ຍ? ເຮືອນພໍ່ໄມ້ແມ່ໄມ້ເນາະ. ເດ້ ລູກຊາຍເພິ່ນ ລູກສາວຢູ່ຕາລາງພຸ້ນ. ມຸງໃບຕອງຄໍກໍຍັງເຫຼືອມີຫຼາຍ ສາມຫຼັງ ສີ່ຫຼັງຄາເຮືອນ. ເອີ ເອົາ ເຫັນແຕ່ລູກນ້ອຍພຸ້ນ ແມ່ມັນຕຳເຂົ້າຢູ່ພີ້. ອໍ ກໍກລອຊະລໍ ກລອໂດຍ. ແລ້ວລະບໍ່? ມອມໜຶ່ງ ຍັງ. ເຂົ້າໄຮ່ບໍ່? ໂດຍສະໄລເອີຍເນາະ. ເອົາ ໃຫ້ລາວຕຳ ໄປ ເຮົາຍ່າງໄປເລື້ອຍໆ. ອັນນີ້ຄືອຸປະກອນທີ່ລາວຕຳເຂົ້າ ຈະເປັນສະ ໜັກໆ ນະນີ້ ປະມານ 4-5 ໂລພຸ້ນເດ້ນີ້. ເອີຍ ລ້ຽງໝູພ້ອມນີ້ນະ. ໂອ້ ໝູລາວ ລ້ຽງໝູ ລ້ຽງເປັດ ລ້ຽງໄກ່ໄປຈັ່ງຊີ້ແຫຼະ. ຢູ່ພຸ້ນກໍມີໂຊນປູກໄມ້ກິນໝາກ ເຂົາເຈົ້າປູກຫຼາຍອີ່ຫຼີ ແມ່ນໄມ້ດູ່ລາຍນະທຸກຄົນ. ນີ້ ອັນນີ້ຄືຕົ້ນໄມ້ດູ່ລາຍ ຕົ້ນດູ່ລາຍນີ້ເປັນໄມ້ຊະນິດໜຶ່ງທີ່ມີແກ່ນງາມໆ ເດ້ ໄມ້ແກ່ນງາມ ຕະກູນໄມ້ດູ່ໄມ້ແດງເຮົານີ້ແຫຼະ. ງຽບ ເຮືອນນີ້ບໍ່ມີຄົນຢູ່ລະ ເຫັນແຕ່ເອື້ອຍຜູ້ນັ້ນຕຳເຂົ້າຢູ່ ແຕ່ເພິ່ນອາຍກ້ອງ ເຮົາກໍເລີຍບໍ່ໄດ້ຖ່າຍເພິ່ນນະ. ໂອ້ ຄັກເນາະນີ້ ມີໄມ້ຢາງໂບງຫຼາຍນີ້ ສະໜຸກດັງໄຟ ເອົາໄປເຮັດຟືນ ຕົ້ມໜໍ່ໄມ້ ແຕ່ງຢູ່ຄົວກິນ ສະບາຍ. ຍ້ອນຍາມໜ້າໜາວມາ ເຂົາເຈົ້າກໍດັງໄຟຝີງເພື່ອໃຫ້ມັນອຸ່ນ ເຂົ້າໄປເນາະ. ເອີ ເຮົາມາສວາຍ ເຂົາເຈົ້າມາກໍມືດໆ ເດ້ ຕາເວັນຈະຕົກດິນ ເຂົາເຈົ້າຍັງບໍ່ທັນມາ ຈົນສະຫຼຸບມືດນະ ເຂົາເຈົ້າມາ. ບ້ານນີ້ດຸໝັ່ນ ບ້ານນີ້ ລ້ຽງງົວລ້ຽງຄວາຍທັງນີ້. ຢູ່ນີ້ເຂົາເຈົ້າຊິຕັ້ງເຮືອນໃໝ່ນີ້ເນາະ. ໂອ້ ສອງສາມຫຼັງນີ້ເປັນເຮືອນທີ່ເຄິ່ງຖາວອນແລ້ວ ເປັນເຮືອນແປ້ນ ເສົາແປ້ນ ເສົາໄມ້ ກໍອຸດົມສົມບູນໄປຫຼາຍເຕີບ. ຈູດແຕ່ແລະນະ ເບິ່ນບໍ່? ອໍ ຍັງມີຢູ່ເນາະ ໜໍ່ໄມ້ເນາະ ໜຶ່ງເອີດເນາະ. ອາບັງອະໄລ ອາບັງອະໄລບໍ່? ໂອ້ ໜໍ່ໄມ້ໄຫຼ. ເຕັມມາເດີເລີຍ ຈູຄໍຈ້າເນາະ. ອອບຈ້າ. ເອົາ ແມ່ຕູ້ເພິ່ນມາແຕ່ຫາໜໍ່ໄມ້ ນີ້ແຫຼະ ຜູ້ເຖົ້າກະຫາໜໍ່ໄມ້ ລູກຫຼານຢູ່ເຮືອນ ບາງຄົນກໍລູກຫຼານຍັງນ້ອຍ. ນີ້ເຮືອນແປ້ນຫຼັງນີ້ ຝີໄມ້ລາຍມື ເຂົາເຈົ້າບໍ່ໄດ້ຈ້າງຊ່າງນະ ແຖວນີ້ເຂົາເຈົ້າເຮັດເອງເລີຍ. ມີລົດໄຖ ກອງຕາລາງເຮືອນ ຖືວ່າສົມບູນລະສ່ຳນີ້. ອັນນີ້ຈະເປັນເຮືອນແຕ່ງຢູ່ຄົວກິນເຂົາເຈົ້າ. ໃນເມື່ອກ່ອນເຂົາເຈົ້າກໍອາໄສຢູ່ເຮືອນຫຼັງນີ້ແຫຼະ. ໄດ້ເຮືອນໃໝ່ແລ້ວກໍຢູ່ເຮືອນໃໝ່ ກາຍເປັນເຮືອນຄົວ. ສະຖານທີ່ຕຳເຂົ້າ ເຂົາເຈົ້າເຮັດຕູບໄປເລື້ອຍໆເດ້. ເຂົາເຈົ້າຈະສ້າງເຮືອນຫໍ ເຮືອນນ້ອຍ ເຮືອນເນັກໄປເລື້ອຍໆ. ເລົ້າເຂົ້າເຂົາໂຕນັ້ນ ໂຕນີ້ກໍເຮັດຕູບໄວ້ໃຫ້ລູກໃຫ້ເຕົ້າຫຼິ້ນນອນ. ຜູ້ບາງຄົນກໍມີລູກສາວ ໃຫ້ລູກສາວມານອນຢູ່ພີ້. ເຂົາເອີ້ນວ່າເຮືອນສາວໂສດ. ແຖວນີ້ມີເຮືອນສາວໂສດຫຼາຍເດ້ ເຜົ່າບຣູ. ມື້ນີ້ກໍເປັນມື້ໜຶ່ງອີກ ທີ່ຝົນກຳລັງລິນມາແລ້ວທຸກຄົນ ຕົກເບລະບະເບລະບະມາແລ້ວ. ກໍເປັນອຸປະສັກ ຄືຊາວບ້ານໄປມາຫາສູ່ກັນຍາກ ໄປຫາຢູ່ຫາກິນກໍລຳບາກ. ແຕ່ວ່າສິ່ງທີ່ງາມທີ່ສຸດນັ້ນກໍຄື ວິວທຳມະຊາດຢູ່ບ້ານແຫ່ງນີ້ ເຕັມໄປດ້ວຍຄວາມງາມ. ເດ້ ຊາວບ້ານກໍຜູ້ໃດມີເງື່ອນໄຂເອົາໄຟຟ້າເຮົາ ແລ້ວກໍມີທາງຢູ່ເຮືອນ ແລ້ວກໍເບິ່ງໜັງ ດູທີວີ. ພາກັນນັ່ງແອ່ນກັນ ຫຼິ້ນໂຫນຳກັນ ກໍສະດວກສະບາຍ ກໍມີຄວາມສຸກໄປກັບການໃຊ້ຊີວິດທຸກຄົນເດ້. ບໍ່ຕ້ອງກົດດັນແຖວນີ້. ອັນເດ້ ເຂົາເຈົ້າແອ່ນກັນແຊວໆຢູ່ນີ້ ຂຶ້ນໄປຫັ້ນເຂົາເຈົ້າເຈີກິນເຫຼົ້າໂລດເດ້ນະ. ພີ້ 1 ປີຜ່ານໄປທີ່ບ່າວສີຫອມບໍ່ໄດ້ມາຖ່າຍທອດວິຖີຊີວິດ ບໍ່ທັນໄດ້ມາຣີວິວໝູ່ບ້ານບູຮານ ໝູ່ບ້ານທີ່ງາມຢູ່ແຖວນີ້. ປຸ ຢູ່ລຸ່ມກ່ຽວເຂົ້າແຂ່ງຝົນເດ້ທຸກຄົນ. ຍັງກ່ຽວເຂົ້າແຖວນີ້ ເຂົ້າເຂົາບໍ່ທັນແລ້ວ. ໂຕນີ້ຈະເປັນເຂົ້ານາປີເດີ ອັນນີ້ ເຂົາເຈົ້າເຮັດທັງນາປີນາແຊງນະ. ເດ້ ຍາມເຊົ້າມາເຂົາເຈົ້າຍັງຕຳເຂົ້າຢູ່ ເຖິງວ່າມີໄຟຟ້າແລ້ວກໍຕາມ ມັນຍັງຕຳນະ. ໂອ້ ບັນດາແມ່ຍິງນີ້ ກ່ຽວເຂົ້າຢູ່ທົ່ງນາພຸ້ນ ຜູ້ບາງຄົນກໍຫາຫອຍຢູ່ພຸ້ນໄດ໋. ອັນນີ້ຄືໜ້າເວະຫຼັກໆຂອງຜູ້ຍິງແຖວນີ້ ສ່ວນຫຼາຍເຂົາເຈົ້າໄດ້ອອກແຮງງານຫຼາຍກວ່າຜູ້ຊາຍ. ຜູ້ຊາຍນີ້ສ່ວນຫຼາຍກໍຝົນຕົກນີ້ກໍຢູ່ເຮືອນລະ ຜູ້ບາງຄົນກໍໄປຫາກິນຊ່ອຍຄອບຄົວກໍມີ. ກົງກັນຂ້າມບາງຄົນກະໄປຫາຫຼິ້ນກະມີ. ເອົ້າ ວັດທະນະທຳເພື່ອມັນ ຮີດຄອງປະເພນີເພື່ອມັນທຸກຄົນນະ. ຫັ້ນເດ້ ໂອ້ ພຸ້ນ ພາກັນກ່ຽວເຂົ້າຢ່າງນ້ຳ ນ້ຳແຖວນີ້ມັນມີແຫ້ງນະແຖວນະ ເພາະວ່າເຂົາເຈົ້າມັນມີທໍ່ລະບາຍນ້ຳຕໍ່ມາແຕ່ພູ ຫົວພູ ມັນຈະໄຫຼຕະຫຼອດ 24 ຊົ່ວໂມງເລີຍນ້ຳ ນ້ຳກໍມີແຫ້ງນະ. ສາມາດເຮັດນາໄດ້ຮອດສາມລະດູນະ ຖ້າມີແນວພັນເຂົ້າດໍຕະຫຼອດ. ອັນນີ້ເຂົາເຮັດນາໄດ້ສອງລະດູ ເຂົ້ານາແຊງ ແລ້ວກໍເຂົ້ານາປີ ເຂົາເຈົ້າເຮັດສອງເທື່ອ. ສະນັ້ນ ພີ່ນ້ອງຊາວບ້ານສົບຫຼູນີ້ ຫຼຸດພົ້ນຈາກການອຶດຫິວຫຼາຍຄອບຄົວໄດ໋ນະ ເຂົ້າກຸ້ມຢູ່ກຸ້ມກິນຫຼາຍຄອບຄົວແລ້ວ ເຂົາເຈົ້າກໍໄດ້. ເອົາ ອັນນີ້ບ້ານສົບຫຼູນີ້ ຍັງເຫັນຢູ່ ທຳມະຊາດງາມຕະຫຼອດການເລີຍ ມາມື້ໃດງາມຍາມນັ້ນທຸກຄົນ. ຝົນຕົກ ມີເຊົາຈັກເທື່ອມື້ນີ້ນະ ວ່າຊິພາທຸກຄົນຍ່າງເລາະຊົມອັນໝູ່ບ້ານສົບຫຼູເຮົາ ເທື່ອບໍ່ໄດ້ທົ່ວ ບໍ່ໄດ້ເຖິງແຕ່ລະຫຼັງຄາເຮືອນນະ. ສ່ວນຫຼາຍເຂົາເຈົ້າກໍຢູ່ເຮືອນລະ ເພາະວ່າມື້ນີ້ມັນຝົນຕົກ ຜູ້ບາງຄົນກໍຫາກິນແດ່ ໄປຫາຢູ່ຫາກິນ ທ່າມກາງບັນຍາກາດຝົນຕົກຈັ່ງຊີ້ແຫຼະ. ມີຄຶດມີຝັນວ່າເຂດນີ້ຝົນມັນຈະຕົກຫຼາຍສ່ຳນີ້ນະ. ເອົ້າ ອັນນີ້ຄືເລື່ອງເລົ່າໃນຍາມເຊົ້າມື້ນີ້ນະ ຢູ່ທີ່ບ້ານສົບສະຫຼູ ເມືອງເຊໂປນ ແຂວງສະຫວັນນະເຂດ. ສິ່ງທີ່ເຮົາໄດ້ເຫັນກໍຄືພື້ນຖານການດຳລົງຊີວິດ ແລ້ວກະສິ່ງທີ່ປ່ຽນແປງໃໝ່ນັ້ນກໍຄືເຫັນເຮືອນແປ້ນຫຼາຍໆຫຼັງໄດ໋ ແຕກຕ່າງກັນກັບມື້ກ່ອນທີ່ບ່າວສີຫອມມາຊ່ວງປະຕິບັດໜ້າທີ່ນີ້ ສອນຢູ່ບ້ານນານີ້ກະເຮືອນແປ້ນກໍຍັງມີຫຼາຍຫຼັງ ແລ້ວກະເສັ້ນທາງກໍຍັງມີສະດວກສະບາຍ. ມາມື້ນີ້ ມາປີນີ້ເສັ້ນທາງກໍສະດວກສະບາຍ ມີເນື້ອທີ່ທຳການຜະລິດຫຼາຍ ມີສວນມັນຕົ້ນ. ໂອ້ໂຫ ໃນອະນາຄົດແຮ່ງກະເຕັກ ເຂົາເຈົ້າຊິໄດ້ເຮັດນາອີກໄດ໋. ມີນາເປັນ ເຂົາເຈົ້າຈະແບ່ງເນື້ອທີ່ນາຄືກັນນະ ແລ້ວກະແຕ່ລະຄົນກໍຊິໄດ້ມີນາເຮັດ ແລ້ວກໍມີເຂົ້າກິນ ກຸ້ມຢູ່ກຸ້ມກິນ. ແລ້ວ ເອົ້າ ດີມົກດີເຈີນຳພີ່ນ້ອງຊາວບ້ານສົບຫຼູເຮົາ ແລ້ວກະຊາວບ້ານນາເນາະ. ບ້ານນາກັບບ້ານສົບຫຼູຊິໄດ້ເຮັດນາໄດ໋ ເພາະວ່າເຂົາເຈົ້າບຸກເບີກເນື້ອທີ່ເຮີແລ້ວ ບັກກວ້າງໆ ຊານເຊບັງເຮງ ກະຕິດແປະກັບພູທີ່ງົດງາມເລີຍ. ເອົ້າ ມາມື້ນີ້ຂ້ອຍຄິດວ່າຊິບິນໂດຣນຖ່າຍພາບມຸມສູງມາໃຫ້ເບິ່ງ ແຕ່ວ່າຝົນຟ້າອາກາດມີເປັນເຈີທຸກຄົນ ກໍເລີຍບໍ່ໄດ້ບິນ. ເອົາໄວ້ລອບໜ້າ ໄວ້ມື້ທີ່ແດດໆນະ ແລ້ວຈັ່ງກັບມາອີກນະ. ວິດີໂອນີ້ກະເປັນວິດີໂອສຸດທ້າຍລະ ທີ່ຂ້ອຍຢູ່ເດີເຂດບ້ານນາກັບບ້ານຈຽງຕູບທຸກຄົນ ຊິໄດ້ເດີນທາງກັບເມືອພັກຜ່ອນ ກໍຝົນຕົກນີ້ຕະຫຼອດ ອອກຖ່າຍຄລິບກໍບໍ່ໄດ້ທຸກຄົນເອີຍ. ເອົາ ກ່ອນຈາກກັນໄປ ຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມຊ່ອງ ຜອ ສີຫອມເດີ ເພື່ອບໍ່ໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ ທຸກຄົນເອີຍ. ມີເລື່ອງຫາສາລະເພິ່ນເດີ ບ່າວສີຫອມເອົາມາຝາກເປັນປະຈຳ ມີຮີດຄອງປະເພນີເອົາມາຝາກທຸກຄົນໄດ້ເບິ່ງນຳກັນຢູ່ບ້ານທຸກຄົນເອີຍ. ເອົາ ໂຊກດີລ່ຳລວຍເບິດທຸກຄົນ ໄປກ່ອນ ບາຍບາຍ.